ຄື່ອນທີ່ໄປອີກ 20 ນາທີ ວ່າຄວາມປອດໄພຂອງປະທານ ກໍຢາກໃຫ້ ເຂົາວ່າປະຊາຊົນ ເຂົາວ່າຜູ້ອື່ນເຂົາກໍບໍ່ພົບ ເຂົາຈະພົບປະທານນີ້ ຢາກລົມນຳເຂົາສອງສາມຄວາມບໍ່ ຫຼືວ່າແນວໃດ ເຮົາຊິຫາວິທີແກ້ໄຂແນວໃດ ປັດຈຸບັນ ກໍບໍ່ເປັນຫຍັງເນາະ ເພາະວ່າທຸກທ່ານກໍຢູ່ນີ້ ຄ່ຳລາກ່ອນ ແລ້ວບັດນີ້ເຂົາກໍຊິຈື່ ເຂົາຊິນອນຢູ່ຫັ້ນ ອໍ ຈັ່ງຊີ້ຊະ ທາງເຈົ້າເມືອງເຫັນວ່າໃຫ້ເຂົາເຂົ້າມາ ເຮົາກໍຊິໃຫ້ເຂົ້າມາ ເຈົ້າເປັນຄົນໄປເຈລະຈາ ແຕ່ບອກວ່າໃນຕອນແລກ ຕອນທີ່ວ່າເຮົາບໍ່ໃຫ້ເຂົ້າມາຫຼາຍ ເພາະວ່າເຮົາບໍ່ໄດ້ຕົກລົງກັບທາງໜ່ວຍປ້ອງກັນ ເພາະວ່າຖ້າວ່າທາງນີ້ເຮົາຈະໃຫ້ເຂົາເຂົ້າມາເບິດ ແຕ່ທາງ ເພາະວ່າທາງໜ່ວຍປ້ອງກັນບອກວ່າ ຖ້າຈະເຂົ້າມາເບິດແນວນັ້ນ ຖ້າສົມມຸດກໍລະນີເຂົາເກີດດື້ ຫຼືວ່າຢາກເຮັດນັ້ນນີ້ນີ້ຂຶ້ນມາ ແມ່ນກອງກຳລັງເຮົາສ່ຳນີ້ເປັນສັນ ບໍ່ສາມາດຈະເອົາຢູ່ໄດ້ເນາະ. ສະນັ້ນເຮົາເລີຍສະເໜີໄປວ່າ ປະຊາຊົນຂໍໃຫ້ເອົາຕົວແທນມາຈັກສາມສີ່ທ່ານ ເພື່ອໃຫ້ເຂົ້າມາເພື່ອມາລົມ ເພາະວ່າຈັ່ງໃດກໍມາໃນໜ້າທີ່ດຽວກັນເນາະ. ແລ້ວພໍດີແຕ່ວ່າເມື່ອສະເໜີໄປທາງຫາທາງອັນສະມາຊິກ ເພື່ອນສະມາຊິກເອງຕ່າງແລ້ວ ເຂົາບອກວ່າພໍ ຖ້າມາກ່ອນບໍ່ໄດ້ ພວກເຮົານີ້ມານີ້ ບໍ່ມີແກນນຳ ມາດ້ວຍກັນ ແມ່ນໃຜບໍ່ໄດ້ລົງທະບຽນ 10,000 ກີບ ຢູ່ໃນນີ້ຊີ້ມືຂຶ້ນຍ່າງເມືອໂລດ ມານີ້ແມ່ນລົງທະບຽນ 10,000 ກີບເບິດ ຈຶ່ງພາກັນມານີ້ເນາະ ທີ່ເວົ້າຢູ່ໃນຫັ້ນ. ໃນເມື່ອເປັນຈັ່ງຊັ້ນແລ້ວ ເຮົາເວົ້າ ຄັນວ່າເປັນຈັ່ງຊີ້ນີ້ບໍ່ໄດ້ ເຮົາແຈ້ງ ຄັນວ່າຖ້າຈະເປັນສະມາຊິກແທ້ ເຮົາຂໍແຈ້ງຍື່ນເອກະສານຂອງພວກເຮົາ ເພື່ອຈະບໍ່ໃຫ້ກຸ່ມຄົນທີ່ບໍ່ດີທີ່ສວຍໃຊ້ໃນຕອນນີ້ເຂົ້າມາ ເພາະວ່າທຸກຄົນຕ້ອງມີບັດສະມາຊິກ ຫຼືມີເອກະສານຂອງບໍລິສັດ. ແຕ່ແລ້ວກໍມີກຸ່ມຄົນຈຳນວນໜຶ່ງ ຄືມາບໍ່ເອົາຢ່າງດຽວ ເຮົາສະເໜີໄປແລ້ວ ເຮົາປ້ອງກັນເນາະ ເຮົາກໍບອກວ່າແລ້ວກ່ອນຈະເຂົ້າມາ ເຮົາກໍຂໍໃຫ້ທາງອັນປ້ອງກັນເຮົານີ້ ບອກວ່າໂອເຄ ຂໍໃຫ້ກວດແຕ່ລະຄົນເຂົ້າມາ ຫຼືບໍ່ຊັ້ນກໍລົງເຂົ້າມາແລ້ວຕ້ອງມາລົງທະບຽນ ເພື່ອເຂົ້າ ເພາະວ່າຈະຮູ້ວ່າເຮົາຈະເຊັກໄດ້ໃນລະບົບວ່າ ຄອບຄົວລະຫັດ 123 ມີຢູ່ໃນລະບົບເຮົາເປັນສະມາຊິກເຮົາແທ້ບໍ່. ເພາະວ່າຜ່ານມາເປັນຫຍັງເຮົາເປີດປະຕູຕະຫຼອດ ເພາະວ່າມັນຍັງບໍ່ທັນມີເຫດການ ພໍມັນມີເຫດການແລ້ວ ເນາະ ມັນມີຫຼາຍໆເຫດການ ເຮົາຈຶ່ງມີການເຮັດຂຶ້ນ ຈິດໃຈສະນັ້ນມັນເຂົ້າໄປ ສົມມຸດວ່າພວກເຮົາເປັນພີ່ນ້ອງ ເຮົາເປັນຊ່ອງ ເຮົາກໍຢາກໃຫ້ແກ່ປະຊາຊົນທັງເສີ ແລ້ວກໍອະທິບາຍໃຫ້ເຂົາເຈົ້າສັງຄົມ ຊິແກ່ກໍເຂົາເຈົ້າທີ່ຜູ້ຊິລົງທະບຽນຕ່າງປະເທດເນາະ ພວກສາມນ້ອງແກ່ຄົນໄປລົງເນາະ ຕາມທາງມາລາດອີກເລີຍ ເຮົາຈະມາເວົ້າກັນທີ່ມັນບໍ່ໄດ້ເດີ ເຮົາແກ່ປະຊາຊົນໄດ້ດີ ເຮົາຈະເອົາຕຳໜ້າ ເອົາຕຳໜ້າ ກ່ຽວໃສ່ປະຕູເຂົາເດີ ຕົວຢ່າງ ມັນແກ່ຍາວ ແຕ່ວ່າພວກເຮົາເຂົ້າໃຈຢູ່ ປະມານສາມເຮັດ ເຮັດ ເຮັດສ່ຳໜຶ່ງກໍມາລົງ ເຮົາເວົ້າກັນແລ້ວ ມາປະຊາຊົນຫຼາຍກໍທາງສາມ ຕາມໜ້າເຂົາ ນອກຈາກວ່າທ່ານເຈົ້າເມືອງເພິ່ນທີ່ຈະທຳ ສະເໜີແລ້ວ ເຮົາບໍ່ແມ່ນ ເຮົາບໍ່ ເຮົາເຄີຍເວົ້າປະຊາຊົນ ເຮົານີ້ມາໃນນາມເປັນພະຍານລະຫວ່າງສອງຝ່າຍເວົ້າກັນ ແຕ່ກໍວິດຈາກມື້ນີ້ຈະໄດ້ມື້ໜ້າໄປເລື້ອຍວ່າຊັ້ນແຫຼະ ບໍ່ມີວິທີທິດທາງໃດໆແທ້ ເພື່ອແລກປ່ຽນ ຫຼືປຶກສາໃນບັນຫາດັ່ງກ່າວນີ້ ມັນຮັບປະກັນເນາະ ເພາະວ່າຈິດໃຈທາງການຈັດຕັ້ງທາງເມືອງຄືກັນນັ້ນແຫຼະ ກໍບໍ່ຢາກມີບັນຫາຫຍັງເກີດຂຶ້ນ ມັນມີບັນຫາຫຍັງເກີດຂຶ້ນ ກໍສະແດງວ່າຖ້າເຮົາຮູ້ບັນຫາຂອງມັນແລ້ວ ຮູ້ຈັກສາເຫດຕົ້ນຕໍຂອງມັນແລ້ວ ເຮົາຊິມີວິທີໃດຈຶ່ງມາປຶກສາຫາລືກັບທາງບໍລິສັດ ເພື່ອປ້ອງກັນຄົ້ນຄວ້າໄວ້ແນວໃດ ແລະເລື່ອງອະທິບາຍກໍໄດ້ຢູ່ດອກ ເພາະເຮົາຟັງຢູ່ນີ້ແລ້ວ ແຕ່ຜູ້ອື່ນນັ້ນມັນບໍ່ໄດ້ຟັງນຳຫັ້ນນະ ຊິອະທິບາຍແນວໃດເນາະ ເອົາ ອັນນີ້ຄື ກ່ອນອື່ນກໍຮຽນທີ່ປະຊຸມເນາະ ຂ້າພະເຈົ້າເຫັນສົນ ເຂົາເຈົ້າຈຶ່ງຫຼັ່ງໄຫຼມາບົນນີ້ ແຕ່ກໍມີບາງກຸ່ມທີ່ເຂົ້າໃຈ ບາງກຸ່ມບໍ່ເຂົ້າໃຈ ຈຶ່ງເກີດເລື່ອງແບບນີ້. ເຮົາຈະບໍ່ອ້າງອີງວ່າເປັນຄວາມຜິດຂອງໃຜທັງໝົດ ເພາະໃບແຈ້ງການຂອງທະນາຄານມັນກໍເປັນໄພທຳມະຊາດຄືກັນ ທາງບໍລິສັດກໍເຂົ້າໃຈເນາະ ເພາະວ່າທີ່ຜ່ານມານີ້ມັນມີຫຼາຍບໍລິສັດທີ່ເຂົ້າມາ ໃນເມື່ອປະຊາຊົນເສຍຫາຍ ແຕ່ລະຝ່າຍຮ້ອງຟ້ອງຂຶ້ນໄປ ມັນບໍ່ໄດ້ເກີດຈາກ PSU ແຕ່ມັນເກີດຈາກບໍລິສັດຕົວອື່ນທີ່ມີຄວາມເສຍຫາຍ ຊຶ່ງເປັນຄວາມຈິງເນາະ ຕົວຢ່າງ Maxi U-Fun Casino ຫຼືວ່າ Asian Pace ພວກນີ້ ໃນເມື່ອປະຊາຊົນຮ້ອງຟ້ອງຂຶ້ນໄປ ລັດຖະບານກໍຕ້ອງເບິ່ງວ່າບໍລິສັດທັງໝົດນີ້ແມ່ນຫຍັງແທ້ເນາະ ອັນນີ້ຈະອະທິບາຍຫຍໍ້ໆກ່ອນ. ໃນເມື່ອມັນເກີດຈັ່ງຊີ້ແລ້ວ ທາງບໍລິສັດກໍບໍ່ມີທາງອອກ ເພາະວ່າກະທັນຫັນ ຄົນທົ່ວ 18 ແຂວງຊື້ນ້ຳດື່ມລາວ ແຕ່ຢຸດກະທັນຫັນທົ່ວ 18 ແຂວງ ໝາຍຄວາມວ່ານ້ຳດື່ມລາວບໍ່ມີການຂາຍ. ສະນັ້ນ ການແບ່ງປັນຜົນຈະແບ່ງປັນຕາມ ກົນໄກຂອງ PS ເທົ່ານັ້ນ ຄືຫັນລາຍຈ່າຍເປັນລາຍຮັບ. ທຸກຄົນຕ້ອງໄດ້ມີການຊື້ ຈຶ່ງມີສ່ວນຫຼຸດໄປບ່ອນໃດກໍຕາມ ເປັນເລື່ອງທຳມະດາ. ລວມເຖິງຖ້າເສຍກໍເສຍນຳກັນ ໄດ້ກໍໄດ້ນຳກັນ ໄດ້ກໍແບ່ງປັນຜົນ ເປັນເລື່ອງທຳມະດາ. ແລະ ອີກຕົວໜຶ່ງກໍຄືວ່າ ດຽວນີ້ເຂົາຕ້ອງການຄຳຕອບ ທາງບໍລິສັດຈະພະຍາຍາມຕອບເນາະ ວ່າຈະບໍ່ຈ່າຍໃຫ້ມັນບໍ່ມີ ຕ້ອງຈ່າຍ. ແຕ່ຈ່າຍດ້ວຍເຫດໃດເຮົາຈຶ່ງຈ່າຍບໍ່ໄດ້? ເພາະເງິນທັງໝົດນີ້ມັນລົງໃສ່ຊັບສິນແລ້ວ ໂຕທີ່ເຫຼືອທີ່ໝູນວຽນນັ້ນແມ່ນເຂົາເຈົ້າມາຖອນໄປເບິດແລ້ວ ບໍ່ແມ່ນຂ້າພະເຈົ້າບໍ່ຖອນເດ້. ຖອນນັບແຕ່ເດືອນ 8 ຖອນຈົນໄປຮອດເດືອນ 1 ຈົນບໍ່ມີເງິນເຫຼືອ. ສະນັ້ນ ຖອນເງິນຄັງອອກ 219 ຕື້ ຖອນເງິນຄັງໄປໃຫ້ເຂົາລ້າໆເລີຍ ເພາະເດືອນ 8 ຂ້າພະເຈົ້າບໍ່ມີກຳໄລ ໄດ້ເອົາໄປຜ່ານທະນາຄານ ໃຫ້ທະນາຄານໄດ້ຮູ້ແລ້ວວ່າ ເຮົາບໍ່ມີກຳໄລນັບແຕ່ມື້ໃບແຈ້ງການມາ, ແຕ່ຂ້າພະເຈົ້າຈ່າຍໃຫ້ປະຊາຊົນໄປຮອດເດືອນ 1 ໝາຍຄວາມວ່າຈ່າຍຈົນເບິດໂຕ. ປະທານທັງສອງບໍ່ໄດ້ຢາກເກັບເງິນທັງໝົດໄວ້ໃນບໍລິສັດນີ້. ຂໍ້ອ້າງໃຫ້ທະນາຄານກໍຄືໂຕນີ້ ພວກຂ້ອຍຈ່າຍເຖິງຂັ້ນເປັນພະເວດສັນດອນ ເວົ້າງ່າຍໆຊະ ໃຫ້ມັນເບິດເລີຍເງິນຢູ່ໃນບໍລິສັດນີ້ ເພາະຂ້າພະເຈົ້າບໍ່ຢາກໄດ້ຊື່ວ່າຕົ້ມຕຸນປະຊາຊົນ. ສະນັ້ນເງິນ 2 ປີທີ່ຜ່ານມາທີ່ເຮົາໝູນວຽນໄດ້ໃນບໍລິສັດນີ້ ຈ່າຍເບິດເລີຍເນາະ. ຜູ້ໃດມາເອົາເຂົ້າເຮົາກໍໃຫ້ ເອົານ້ຳເຮົາກໍໃຫ້ ໃຫ້ຈົນບໍລິສັດ PS ນີ້ແຫຼະ ບໍ່ເຫຼືອອີ່ຫຍັງ ຕາມທີ່ທຸກທ່ານຮູ້ນີ້ເນາະ. ອັນນີ້ເປັນຄວາມຈິງ ແລະ ດຽວນີ້ຈະແກ້ນີ້ນະ ມັນຕ້ອງເອົາບົດສະຫຼຸບບັນຊີຂອງບໍລິສັດ PS ນີ້ ມອບໃຫ້ຜູ້ທີ່ເຂົາເຈົ້າມາຢືນຢູ່ທາງນອກຫັ້ນ ຕົວແທນເຂົາຫັ້ນ ໃຫ້ເຂົາໄດ້ເຫັນວ່າທາງບໍລິສັດ PS ນີ້ບໍ່ໄດ້ໂກງເງິນປະຊາຊົນ ແລະ ເຂົາໄດ້ເງິນເທົ່າໃດແທ້ ໃຫ້ເຂົາໄປເບິ່ງຊື່ເຂົາເອງວ່າເຂົາໄດ້ເງິນຂະໜາດໃດ. ຕົວຢ່າງ ນາງກາລີ ຫົວໜ້າ ໄດ້ເງິນໄປ 2 ຕື້ 5 ໄດ້ລົດສອງຄັນ ລູກຊາຍກໍໄດ້ 100 ປາຍລ້ານ ເອົາເງິນມາໄດ້ 500,000 ກີບມື້ທີໜຶ່ງ. ອັນນີ້ເປັນຄວາມຈິງ ຂ້ອຍບໍ່ໄດ້ຕົ້ມຕຸນຜູ້ໃດ ລ້ວນແລ້ວແຕ່ເປັນຄວາມຈິງເບິດ. ຂ້ອຍມີເອກະສານຄົບຊຸດຢູ່ໃນມືຂອງຂ້ອຍ ເພາະຂ້ອຍມີເຊີເວີທີ່ສາມາດເກັບຂໍ້ມູນທັງໝົດໄດ້. ຂ້ອຍຍັງບໍ່ໄດ້ແບ່ງປັນຜົນ ແຕ່ເພິ່ນໄດ້ແບ່ງປັນຫຼາຍທີ່ສຸດ. ຂ້ອຍເຮັດວຽກລ້າໆໃຫ້ກິນ ຍັງມາໂທດຂ້ອຍ ເວົ້າງ່າຍໆຊະ. ອັນນີ້ຊິເວົ້າຕາມເນື້ອຜ້າ ເວົ້າຕາມຄວາມຈິງ ແລະ ມີເອກະສານຢືນຢັນທຸກບາດທຸກສະຕາງ ຄືຄົນໄທເວົ້າເນາະ. ອັນນີ້ເປັນຄວາມຈິງ. ສະນັ້ນຕ້ອງເອົາໂຕນີ້ໄປໃຫ້ເຂົາເບິ່ງ ແລະ ເຮົາກຳລັງແກ້ນຳທະນາຄານ ບໍ່ແມ່ນເລື່ອງຂອງປະຊາຊົນແລ້ວ. ເລື່ອງນີ້ເປັນທະນາຄານເປັນຜູ້ຮ້ອງຟ້ອງບໍລິສັດ PS ເອງ ບໍ່ໄດ້ກ່ຽວກັບປະຊາຊົນອີກ. ສະນັ້ນ ຈົນກວ່າຊິຮູ້ເລື່ອງທັງໝົດ ຕ້ອງແມ່ນທະນາຄານນີ້ລົງທັນບໍລິສັດ PS ກ່ອນເນາະ. ອັນນີ້ຄືຄວາມຈິງ. ເຮົາຈະເຮັດອີ່ຫຍັງນອກເໜືອທະນາຄານບໍ່ໄດ້ ເພາະທະນາຄານເປັນຜູ້ຈັດການ PS ເອງ. ເຮົາຕ້ອງເຂົ້າໃຈຂໍ້ນີ້. ແລ້ວເຮົາກໍບໍ່ມີທາງຊິຕອບຜູ້ໃດໄດ້ ເພາະວ່າເຮົາຍັງຢູ່ໃນຂັ້ນຕອນດຳເນີນຄະດີຂອງທະນາຄານ ວ່າຊິໃຫ້ເຮົາດຳເນີນທຸລະກິດຕໍ່ບໍ່ ຫຼືວ່າຊິໃຫ້ຢຸດ. ສະນັ້ນເຮົາບໍ່ສາມາດທີ່ຈະຕອບໂຈດຜູ້ໃດໄດ້ເລີຍ, ບໍ່ສາມາດທີ່ຈະຜ່ານປະຕູນີ້ໄປໄດ້ ເພາະທະນາຄານເປັນຜູ້ສ້າງໂຕນີ້ຂຶ້ນມາ ແລະ ເປັນຜູ້ແກ້ໂຕນີ້ເອງເນາະ. ສະນັ້ນເຮົາຕ້ອງອະທິບາຍໃຫ້ເຂົາເຂົ້າໃຈວ່າເຮົາດຳເນີນໂຕນີ້ໄປຮອດໃສແລ້ວກັບທະນາຄານນະ. ຄັນທະນາຄານບໍ່ເປີດປະຕູ ເຮົາກໍເຮັດຫຍັງບໍ່ໄດ້. ອັນນີ້ເປັນຄວາມຈິງ ເພາະເຮົາກໍໄປລົມຢູ່ກະຊວງຍຸຕິທຳແລ້ວ ເພິ່ນກໍເຂົ້າໃຈ ເພິ່ນກໍວ່າແມ່ນ ພວກເຈົ້າເຮັດຫຍັງບໍ່ໄດ້ ເພາະດຽວນີ້ລັດຖະບານລົງສົ່ງຄະນະກວດກາມາເອງເນາະ. ເຈັດທ່ານນີ້ມີຢູ່ແລ້ວ ເຂົາກຳລັງດຳເນີນໂຕນີ້. ຄັນພວກເຈົ້າເຮັດນອກເໜືອໂຕນີ້ ຫຼືວ່າເກີດການຊຸມນຸມປະຊຸມຂຶ້ນ ປະທ້ວງຂຶ້ນ ລັດຖະບານຊິຈັດການເອງ. ອັນນີ້ເປັນຄວາມຈິງຢູ່ຕະຫຼາດຫຼັກຊັບ ມື້ນັ້ນຂຽນບົດບັນທຶກ. ສະນັ້ນທຸກຄົນຕ້ອງໄດ້ຟັງໂຕນີ້. ຂ້າພະເຈົ້າກໍເຮັດຫຍັງບໍ່ໄດ້ ຄັນເຂົາເຈົ້າຊິເປີດໃຫ້ປະຊຸມຢູ່ນີ້ ຖ້າຜິດພາດເກີດມາ ໃຜຊິຮັບຜິດຊອບ? ຈຳເປັນຕ້ອງໄດ້ໃຫ້ເຂົາກັບກ່ອນ ຈົນກວ່າທະນາຄານໃຫ້ຄຳຕອບ. ກໍຄືກະຊວງຍຸຕິທຳກໍບໍ່ສາມາດເວົ້າໄດ້ ຈັ່ງຊີ້ນະ. ເພິ່ນກໍຍັງສົ່ງພວກນີ້ມາເບິດເດ້. ອັນທີສອງ ເຂົາຢາກສະເໜີຄືນີ້ ເຂົາວ່າເຂົາ ໂຕລຸດ ໂຕລຸດ ຄວາມຍາກ ຄວາມສະດວກ ເພາະວ່າມີວັນໜຶ່ງເຂົາກໍຖາມວ່າ ມີການ ອັນນັ້ນ ເລື່ອງການຕ້ອນຮັບຂອງບໍລິສັດ ຄືທາງເອກະຊົນມາ ເຂົາກໍສະເໜີ ມາປັດຈຸບັນ ລັດຖະສະພາກໍໄດ້ຮັບການຕ້ອນຮັບ ຕົວນີ້ເປັນບັນຫາ. ຄວາມຈິງເປັນຈັ່ງຊີ້ ຂ້າພະເຈົ້າຂໍຕັດຄວາມເນາະ ຕອບຕົວນີ້ກ່ອນ. ເຂົາເຈົ້າຍ່າງເຂົ້າມາໃນຫ້ອງນີ້ ສະໂມສອນນີ້ ເດັກນ້ອຍທີ່ເຮັດວຽກຢູ່ນີ້ ແລ້ວເຂົາມາຈ້ຳວັນທີໃສ່ ວັນທີຢ່າງດຽວ ແລ້ວໄປບັງຄັບບັນດາພວກທີ່ຢູ່ເຄົາເຕີຫັ້ນ ໃຫ້ເຂົາເຈົ້າຈ້ຳກາໃສ່ເນາະ ແລະ ເຂົາບໍ່ຈ້ຳ ເຂົາບອກວ່າບໍ່ຈ້ຳ. ກັບມາຮອດສະໂມສອນນີ້ ມັນຕົວະພວກຢູ່ສະໂມສອນນີ້ ບອກໃຫ້ວ່າປະທານໃຫ້ຈ້ຳກາຢູ່ພີ້ເນາະ. ແລ້ວໃນເມື່ອບໍ່ຈ້ຳ ເຂົາກໍເອົາໃສ່ຊອງ ແລ້ວກໍໄປຖິ້ມໃສ່ຫັ້ນ ໄດ້ແຕ່ເບີ ໄດ້ແຕ່ວັນທີເນາະ. ອັນນີ້ບໍ່ມີລາຍເຊັນ ບໍ່ມີຫຍັງ. ຂ້າພະເຈົ້າຈຶ່ງບອກວ່າ ເຫດການແບບນີ້ເປັນການທີ່ຈະບໍ່ປອດໄພແລ້ວ.